ຄົນຂຽວຂໍມາດ່າແຊນີ້ເນາະ, ລາວມາແຊແລ້ວກະເອົາຄລິບຂອງຂຽວເນາະ ໂພສລົງເພຈຂອງລາວເນາະ. ໄປເບິ່ງເພຈມາກະມີແຕ່ອະວະຕານເນາະ, ມີແຕ່ອະວະຕານ. ມຶງເກັ່ງແທ້ ມຶງເອົາຮູບໂປຣໄຟລ໌ມຶງຂຶ້ນໂລດເນາະ. ລາວຂຽນວ່າ ໄປຢູ່ເມືອງໄທດົນຫຼາຍ ພວກເຂົາເອົາຂີ້ປ້ອນມັນທຸກມື້ ມັນເລີຍດ່າຄົນໄທ ມັນເລີຍວ່າຄົນໄທປະດິດພາສາລາວ ອອກແບບພາສາລາວໃຫ້ຄົນລາວ. ເອົ້າ ເຈົ້າບໍ່ໄດ້ຮຽນບໍ່ ປະຫວັດຕິສາດນະ? ເຈົ້າໄປເບິ່ງເດີ ໄປເບິ່ງຄືນໃໝ່ ນາຍຄູຄຳ. ນາຍຄູຄຳລາວເປັນຄົນໄທ ລາວບໍ່ແມ່ນຄົນລາວເດ້ທຸກຄົນ. ລາວເປັນຄົນທີ່ປະດິດອັກສອນລາວຂຶ້ນມາ. ອີ່ຫຍັງຊິບໍ່ແມ່ນ? ໄປເບິ່ງປະຫວັດຕິສາດຄືນໃໝ່ຫັ້ນແຫຼະ ເຂົາບອກວ່າຮຽນມາໜ້ອຍນະ. ໂທດເດີ ຂ້ອຍມາໄທ ຂ້ອຍບໍ່ໄດ້ກິນຂີ້ຄືເຈົ້າວ່າເດີເນາະ. ເຈົ້າຫັ້ນແຫຼະກິນຂີ້ເນາະ ເຈົ້າບໍ່ມີຕົວຕົນນະ. ໄປເບິ່ງເພຈລາວ ບໍ່ມີຄລິບວິດີໂອລາວຈັກຄລິບ ມີແຕ່ເອົາຄລິບຂອງຄົນອື່ນມາໂພສ ເກາະຄົນອື່ນກິນບໍແບບນີ້ຫື? ລະວັງເດີ ລະວັງຕິດລິຂະສິດເຂົາເດີ ເຈົ້າເຮັດແບບນີ້.